ໂອເຄ ກໍຂໍສະບາຍດີທາງຜູ້ຮັບຊົມທຸກໆທ່ານ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງ KSK Channel. ໂອເຄທຸກຄົນ ຕອນນີ້ເຮົາກໍມາຢູ່ໃນ ທີ່ນີ້ເຂົາເອີ້ນວ່າອອບຟິດ ຫຼືວ່າທີ່ສະຖານີລົດ ລົດເມ ຄິວລົດເມ ຄືທ່ານຜູ້ທີ່ກຳລັງເບິ່ງ ຕອນນີ້ເຮົາກຳລັງມາຂໍສະໝັກວຽກຂັບລົດ ຊຶ່ງດຽວເຮົາໄປເບິ່ງລົດກັນເລີຍ. ນີ້ກໍຈະເປັນລົດທີ່ເຂົາຈະໃຫ້ຂົນສົ່ງໂດຍສານ. ອໍ ລືມໄປ ເຮົາຢູ່ໃນເກນນີ້ ເຂົາເອີ້ນວ່າ Police Transport. ບໍ່ຮູ້ວ່າອ່ານຖືກຫຼືວ່າບໍ່ຖືກ ເພາະວ່າບໍ່ຮູ້ພາສາອັງກິດດີ. ແຕ່ພາສາລາວກໍຈະເປັນແບບວ່າການຂົນສົ່ງສາທາລະນະເນາະ. ນີ້ກໍຈະປະມານນີ້. ນີ້ເປັນເຄື່ອງຕົກແຕ່ງ ແຕ່ວ່າເອົາສ່ຳນີ້ກໍສຸດ ກໍດີແລ້ວ ງາມແລ້ວ. ດຽວໄປດູ ໄປເບິ່ງການຕັ້ງຄ່າກັນເລີຍ. ການຕັ້ງຄ່າກໍຈະມີປະມານນີ້. ສຳລັບຫົວຂ້ອຍຈະໃຊ້ປະມານນີ້ເນາະ. ຖ້າສົມມຸດວ່າມີຈອຍກໍເປີດເປັນຈອຍ, ເກຍກໍເປີດເປັນເກຍໂອໂຕ້. ໄຮ ດ້ານບົນນີ້ກໍເປັນສຳລັບການຄວບຄຸມ ກໍຈະເອົາແບບພວງມາໄລ ຫຼືວ່າຈອຍແລ້ວ ແລະ ຕໍ່ມາກໍຈະເປັນການຕັ້ງຄ່າແບບກາງເວັນກາງຄືນເນາະ, ຈະມີຝົນຕົກບໍ່ ຫຼືວ່າຈະມີສະເພາະແຕ່ກາງເວັນຕະຫຼອດ. ສຳລັບເຮົາຈະຕັ້ງແບບຈະມີຝົນຕົກ. ໂອເຄ ເວົ້າຫຼາຍກໍຊັກຊ້າ ເຮົາໄປກັນເລີຍ ເຂົ້າເກມເລີຍ. ໂອເຄທຸກຄົນ ຕອນນີ້ເຮົາກໍຢູ່ໃນຄິວລົດເມ ສະຖານີຄິວລົດເມ. ດຽວຈະພາໄປເບິ່ງດ້ານໃນກັນກ່ອນ. ດ້ານໃນພະນັກງານກໍຈະມີປະມານນີ້. ກວ້າງຢູ່ນະ. ກໍອັນນີ້ກໍເປັນໂຊເຟີຕະຫຼອດທຸກຄົນ. ດຽວໄປກັນເລີຍ ເຂົ້າເກມ. ໂອເຄ ກໍຈະປະມານນີ້ກໍໄດ້. ນີ້ກໍຄືຈຸດທີ່ໄປຮັບຄົນເນາະ. ຫຼັງຈາກທີ່ຮັບຄົນແລ້ວ ຈະໄປສົ່ງໂດຍທີ່ຕາມທີ່ເຂົາບອກ. ພໍເຖິງກັນໄປ ກໍມາຂັບລົດເພື່ອຈອດຢູ່ໃນທີ່ລະບຽບ. ກໍຈະປະມານນີ້. ໂອເຄ ຄົນມາຄົບແລ້ວ ເຮົາເປີດປະຕູເລີຍ. ມຸມນີ້ກໍຈະເປັນປະມານນີ້. ໄປກັນເລີຍ ຄົບແລ້ວກໍສົ່ງໄປ. ໄປກັນເລີຍ. ກ່ອນທີ່ຈະອອກຕ້ອງເບິ່ງທາງດີໆ ວ່າປອດໄພບໍ່, ບໍ່ມີລົດແລ້ວຈຶ່ງຄ່ອຍອອກໄປ. ໂອເຄ ປະມານນີ້. ເກມນີ້ເໝືອນກັບຕົວຈິງເລີຍເນາະ. ສະພາບມັນກໍຈະຄືກັບຕົວຈິງເລີຍ ຂັບລົດມາ ຄັ້ງແລກຂັບລົດມາ ກໍຈະເປັນປະມານນີ້. ຄັນທຳອິດ ໄຟກໍຈະປະມານນີ້. ນີ້ກໍໄຟແດງເນາະ ຕ້ອງຈອດ ຖ້າບໍ່ຈອດມັນອາດຈະຖືກປັບໃໝ່. ຄົນລົງແລ້ວກໍມີຄົນຂຶ້ນຢູ່ເນາະ ຕອນດ້ານນີ້ ຈະປະມານນີ້. ຄົນລົງກໍຈະມີ 11 ຄົນ ອັນນີ້ກໍເຫຼືອແປດຄົນ ກໍບໍ່ຮູ້ວ່າຈະຂຶ້ນອີກຈັກຄົນເນາະ ດຽວເຮົາລໍຖ້າເບິ່ງ. ໂອເຄທຸກຄົນ ທີນີ້ຜູ້ໂດຍສານກໍເຂົ້າມາຂຶ້ນລົດຮຽບຮ້ອຍແລ້ວ ແລ້ວກໍສະຕາດ ກໍຈະໄປຕໍ່. ຕາວ່າງໜ້ອຍໜຶ່ງກ່ອນ. ລໍແປັບໜຶ່ງ ທ່ານຜູ້ໂດຍສານ ເຂົ້າບ້ານແປັບກ່ອນ ເລະເຂົ້າບ້ານ. ກໍຊິປະມານນີ້ ຜູ້ໂດຍສານກໍຊິປະມານນີ້ ເວລາຈອດຕ້ອງສັນຍານແດງ. ປະມານນີ້. ໄຟແດງ ໄຟແດງ. ໂອເຄ ເຖິງຄິວລົດແລ້ວທຸກຄົນ ເຖິງແລ້ວ ເຖິງແລ້ວ ເຖິງແລ້ວ. ດຽວໄດ້ເງິນກໍຈະປະມານ ໂອ້ 1008 ຫຼຽນ ໂອ້ 1000 ໂດລາ ຊົວທຸກຄົນ. ໂອເຄ ໂອເຄທຸກຄົນ ສຳລັບຄລິບນີ້ກໍຈະປະມານນີ້ ກໍຝາກກົດໄລ ກົດແຊ ກົດຕິດຕາມດ້ວຍ. ຖ້າຜູ້ໃດທີ່ຢາກຈະຫຼິ້ນກໍຄອມເມັນມາທີ່ໃຕ້ດ້ານລ່າງຄລິບ. ໂອເຄ ຂໍຕົວລາໄປກ່ອນ ເຈີກັນຄລິບໜ້າທຸກຄົນ.